ມືອງຊຳເໜືອ ແຂວງຫົວພັນ ຈັດພິທີເປີດງານນິທັດສະການທ່ຽວຊົມເລາະໄຂ່ປາປະຈຳປີ 2026 ເຊິ່ງໄດ້ຈັດຂຶ້ນໃນວັນທີ 8 ມັງກອນ 2026 ນີ້ ຢູ່ທີ່ສວນສາທາລະນະຫົວພັນແທງຮວາ ໂດຍເປັນກຽດເຂົ້າຮ່ວມຂອງທ່ານ ຄອນປະພັນ ເລືອງສີຈັນທອງ ປະທານສະພາປະຊາຊົນແຂວງຫົວພັນ, ທ່ານ ບຸນລົມ ສີເມືອງບົງ ປະທານຄະນະກຳມະການປົກຄອງເມືອງຊຳເໜືອ, ມີບັນດາທ່ານການນຳແຂວງເມືອງຊຳເໜືອ, ຫົວໜ້າພະແນກການອ້ອມຂ້າງແຂວງ, ທະຫານ, ຕຳຫຼວດ, ນັກທຸລະກິດ, ພໍ່ຄ້າຊາວຂາຍ, ອົງການປົກຄອງບ້ານອ້ອມຂ້າງເມືອງເຂົ້າຮ່ວມ. ໃນພິທີ ທ່ານ ນາງ ຄຳພອນ ສົມບູນ ຮອງປະທານຄະນະກຳມະການປົກຄອງເມືອງຊຳເໜືອ ໄດ້ກ່າວເປີດພິທີຂຶ້ນຢ່າງເປັນທາງການ, ພ້ອມທັງໄດ້ເລົ່າປະຫວັດຄວາມເປັນມານັບແຕ່ປີ 2021 ເຫັນໄດ້ວ່າເລາະໄຂ່ປາໄດ້ກາຍເປັນທີ່ຈົດຈຳຂອງນັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດ, ກາຍເປັນເອກະລັກຂອງເມືອງໜາວ ກໍຄືເມືອງຊຳເໜືອ ແຂວງຫົວພັນ. ເລາະໄຂ່ປາເປັນເລາະໄມ້ທີ່ມີສີສັນສວຍງາມໂດດເດັ່ນ, ມີຄວາມເປັນເອກະລັກສະເພາະ, ງົດງາມພິເສດ ເປັນສີບົວຈາງ ແລະ ສີບົວເຂັ້ມ, ມີລັກສະນະຄ້າຍຄືດອກຊາກຸຣະ, ດອກໄມ້ປະຈຳຊາດຂອງຍີ່ປຸ່ນ, ເຊິ່ງພົບເຫັນຫຼາຍກວ່າໝູ່ແມ່ນຢູ່ເມືອງຊຳເໜືອ, ເມືອງວຽງໄຊ ແລະ ເມືອງຫົວເມືອງ, ຕາມເສັ້ນທາງເຂົ້າໄປສວນອຸທິຍານຫີນຕັ້ງ. ໃນແຕ່ລະປີ ເລາະໄຂ່ປາຈະອອກດອກເບັ່ງບານສວຍງາມທີ່ສຸດ ໃນລະຫວ່າງທ້າຍເດືອນທັນວາຫາຕົ້ນເດືອນມັງກອນຂອງທຸກໆປີ, ເຊິ່ງໄລຍະດັ່ງກ່າວແມ່ນອາກາດໜາວ. ດອກໄມ້ຊະນິດນີ້ແມ່ນຈະອອກດອກໃນລະດູໜາວ, ເໝາະທີ່ສຸດສຳລັບນັກທ່ອງທ່ຽວໃນການເດີນທາງເຂົ້າມາທ່ຽວຊົມຄວາມສວຍງາມຂອງເລາະໄຂ່ປາ. ໂອກາດນີ້ ທ່ານ ຄອນປະພັນ ເລືອງສີຈັນທອງ ປະທານສະພາປະຊາຊົນແຂວງຫົວພັນ ແລະ ທ່ານ ນາງ ຄຳພອນ ສົມບູນ ຮອງປະທານຄະນະກຳມະການປົກຄອງເມືອງຊຳເໜືອ ໄດ້ຮ່ວມຕັດແຖບຜ້າລັນຄ້ອງເປີດງານຢ່າງເປັນທາງການ.